ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງສະຫວັນນະເຂດຊຸດທີ 5 ຢູ່ເມືອງວິລະບູລີ. ບັນຍາກາດຟົດຟື້ນຄືເປັນບຸນປາງໃຫຍ່. ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຢູ່ເມືອງວິລະບູລີໃນຄັ້ງນີ້ ແມ່ນໄດ້ເລີ່ມເປີດหีບບັດຂຶ້ນຢ່າງເປັນທາງການ ແລະ ເປັນເອກະພາບກັນໃນທົ່ວປະເທດ ເລີ່ມແຕ່ເວລາ 7 ໂມງເຊົ້າ ແລະ ປິດหีບບັດໃນເວລາ 17 ໂມງແລງຂອງວັນທີ 22 ກຸມພາ 2026 ນີ້. ພໍ່ແມ່ປະຊາຊົນໄດ້ພາກັນໄປໃຊ້ສິດຂອງຕົນຢ່າງຕັ້ງໜ້າ ທີ່ໜ່ວຍປ່ອນບັດ 43 ໃນເທດສະບານເມືອງ, ໂດຍມີການນຳຂັ້ນແຂວງ ທ່ານ ແສນສັກ ພິມວົງສາ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກລັດແຂວງ ຮ່ວມໃຊ້ສິດປະຊາທິປະໄຕ ເລືອກເອົາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແລະ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງວິລະບູລີ, ມີທ່ານ ສຸກສາຄອນ ໂພທິລາດ ກຳມະການພັກແຂວງ, ເລຂາພັກເມືອງ ພ້ອມການນຳເມືອງ, ພະນັກງານ, ອຳນາດການປົກຄອງບ້ານ ແລະ ປະຊາຊົນພາຍໃນບ້ານບຸ່ງຄຳ ເມືອງວິລະບູລີ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ເມືອງວິລະບູລີມີບ້ານທັງໝົດ 73 ບ້ານ, ມີພົນລະເມືອງທັງໝົດ 50,369 ຄົນ, ຍິງ 23,375 ຄົນ. ໃນນັ້ນມີຜູ້ມີສິດເລືອກຕັ້ງທັງໝົດ 31,223 ຄົນ, ຍິງ 14,237 ຄົນ. ໜ່ວຍປ່ອນບັດທັງໝົດ 46 ໜ່ວຍ, ໃນນັ້ນມີໜ່ວຍເຄື່ອນທີ່ຫົກໜ່ວຍ ເພື່ອຮັບໃຊ້ໃຫ້ແກ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໜ່ວຍເຄື່ອນທີ່ຂອງໂຮງໝໍເມືອງ. ສຳລັບຜູ້ມີສິດປ່ອນບັດເລືອກຕັ້ງທີ່ບໍ່ສາມາດມາໃຊ້ສິດດ້ວຍຕົນເອງໄດ້ໃນແຕ່ລະໜ່ວຍ, ທາງເມືອງກໍໄດ້ມອບໃຫ້ຄະນະຮັບຜິດຊອບໃນແຕ່ລະໜ່ວຍບັດແບ່ງຄວາມຮັບຜິດຊອບໃຫ້ທີມງານເອົາหีບນ້ອຍເຄື່ອນທີ່ທັງສອງหีບ ເພື່ອນຳໄປໃຫ້ຜູ້ມີສິດທີ່ເປັນຜູ້ອາຍຸສູງ, ໄປມາຍາກ ແລະ ເຈັບເປັນກະທັນຫັນ ໃຫ້ໄດ້ໃຊ້ສິດຄົບຕາມຈຳນວນ. ເພື່ອເຮັດໃຫ້ການເລືອກຕັ້ງຄັ້ງນີ້ບັນລຸຜົນສຳເລັດຕາມສີ່ຄາດໝາຍຄື: ໜຶ່ງ, ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ. ສອງ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ. ສາມ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ ແລະ ສີ່, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດຕາມກຳນົດເວລາ 100 ສ່ວນຮ້ອຍ. ທາງເມືອງຄາດຄະເນວ່າໃນການປະຕິບັດໃຫ້ໄດ້ 400 ສ່ວນຮ້ອຍ ແມ່ນຈະບັນລຸຕາມຄາດໝາຍທີ່ວາງໄວ້.